ສາທຸ. ປີນີ້ເປັນປີແລກທີ່ພະອາຈານໄດ້ມາຈຳພັນສາ ໄດ້ມາສ້າງວັດໃໝ່ ຊື່ວ່າວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງມີພະສົງອົງເນນມາຈຳພັນສານຳກັນ ລວມໆທັງໝົດ ໃນຂະນະຕອນນີ້ກໍປະມານ 40-50 ອົງ ທັງມີລູກເນນຮຽນໜັງສື ແລ້ວກໍພະສົງອົງເນນຢູ່ນຳກັນເນາະ. ເຊິ່ງການສ້າງວັດໃໝ່ກໍມີການກໍ່ສ້າງເປັນສາລາກຸຕິວິຫານ ຫຼືວ່າລານທຳບ່ອນສວດມົນຖືສິນປະຕິບັດທຳ ກໍກຳລັງສ້າງກຳລັງສາພັດທະນາ ຄ່ອຍເຮັດຄ່ອຍເປັນຄ່ອຍໄປເນາະ. ບໍ່ມີຫຍັງດອກວ່າຊິພຶບໆບາດດຽວ ແຕ່ພະອາຈານກໍຄ່ອຍເຮັດຄ່ອຍເປັນຄ່ອຍໄປ ກໍໄດ້ມີອອກຕົນຍາດໂຍມຢູ່ໃກ້ຢູ່ໄກ ຢູ່ໄທຢູ່ລາວ ຢູ່ຕ່າງປະທົ່ງປະເທດ ຜູ້ມີຈິດສັດທານັ້ນນະ ໄດ້ສົມທົບທຶນ ຫຼືວ່າບໍລິຈາກ ຫຼືວ່າຖວາຍ ເປັນຜູ້ມີຈິດສັດທາຈາຄະ ໄດ້ກິນໄດ້ທານ ໄດ້ສ້າງໄດ້ສາຊ່ວຍພະອາຈານ. ກະພິເສດເນາະ ມື້ວັນທີ 25 ພະອາຈານກະມີຈັດບຸນກະຖິນ. ບຸນກະຖິນຂຶ້ນຊື່ວ່າຜ້າເນາະ ກໍຖ້າໄດ້ຜ້າມາ ພະອາຈານກໍຊິໄດ້ໃຫ້ລູກໂຕລູກເນນ ເພາະວ່າຢ່າງວ່ານັ້ນລະ ລູກເນນກໍຫຼາຍ ໂຍມພໍ່ໂຍມແມ່ໂຍມພີ່ເອີຍ ຍາດໂຍມ. ທີແລກກໍຊິວ່າຮັບປະມານ 30-40 ແຕ່ນີ້ກໍເພີ່ມຂຶ້ນມາ ເພີ່ມຂຶ້ນມາ ກໍມັນກໍຈະມີການໃຊ້ຜ້າ ກໍຢ່າງວ່ານັ້ນລະ ເດັກນ້ອຍເນາະ ໃຊ້ຜ້າ. ທີນີ້ກໍມີຫຼາຍຄົນ ບາງຄົນເນາະ ກໍຊັກໜ້າບໍ່ເຖິງຫຼັງ ຄອບຄົວແບບຢາກລຳບາກນັ້ນລະວ່າຊັ້ນຊະ ເວົ້າພາສາບ້ານໆເຮົາ ເອົາລຳບາກໜ້ອຍໜຶ່ງ. ບາງຄອບຄົວເນາະ ກໍເອົາມາຝາກໄດ້ຮ່ຳໄດ້ຮຽນໜັງສື. ບາງຄອບຄົວກໍລູກດື້ ລູກຕິດໂທລະສັບ ກໍເອົາມາຝາກພະອາຈານ ເພາະວ່າວັດພະອາຈານ ພະອາຈານບໍ່ໃຫ້ຫຼິ້ນໂທລະສັບ ລູກໂຕລູກເນນ ກໍໃຫ້ຕັ້ງຈິດຕັ້ງໃຈຮຽນໜັງສື ຮ່ຳຮຽນໜັງສືໃຫ້ມີຄວາມຮູ້ ອ່ານອອກຂຽນເປັນເນາະ ເພາະໃນອະນາຄົດຈະໄດ້ມີອະນາຄົດສົ່ງເສຍໃຫ້ຮຽນເນາະ. ທີນີ້ປີນີ້ກໍເລີຍພິເສດເນາະ ພະອາຈານກໍເລີຍໄດ້ຮັບກະຖິນ ເຊິ່ງມື້ວັນທີ 25 ນີ້ລະ ຫຼັງຈາກທີ່ບວດມາ 10 ກວ່າປີ 10 ກວ່າພັນສາເນາະ ລວມທັງເປັນເນນມາກໍຫຼາຍປີລະ ແຕ່ປີນີ້ປີແລກ ກໍປີທີ່ແລ້ວພະອາຈານຕັ້ງໃຈ ແຕ່ປີນີ້ພິເສດເດີ ພິເສດ ເພາະວ່າເປັນປີແລກຂອງພະອາຈານ. ປີນີ້ພະອາຈານຕັ້ງໃຈສຸດໆ ພະອາຈານກໍຊິຈັດລຽບງ່າຍລຽບງ່າຍເນາະ. ປີນີ້ຈັດລຽບງ່າຍລຽບງ່າຍ ເພາະວ່າເປັນວັດໃໝ່ ກຳລັງສ້າງກຳລັງສາເນາະ. ກໍຖ້າອອກຕົນຍາດໂຍມຢາກຈະມາຮ່ວມອຸປະໂມທະນາ ເດີນທາງມາຮ່ວມ ເປັນປີທີແລກ ເປັນປີທຳອິດ ເປັນປີທີໜຶ່ງຂອງພະອາຈານ ແຕ່ພະອາຈານກໍຈັດແບບລຽບງ່າຍລຽບງ່າຍເດີ ໂຍມພໍ່ໂຍມແມ່ໂຍມພີ່ເດີ. ຫາກວ່າບໍ່ທົ່ວບໍ່ເຖິງ ຫາກວ່າບໍ່ທົ່ວບໍ່ທັນກໍຂໍອະໄພ ເພາະວ່າເປັນວັດໃໝ່ ພະເຈົ້າອົງດຳກັບພະອົງໃໝ່ ພະນາຍປະທານກັບພະໃໝ່ ແມ່ນຫຍັງກໍໃໝ່ໝົດ ໂຍມພໍ່ໂຍມແມ່ໂຍມພີ່ເອີຍ ແກະກ່ອງໃໝ່ໆລະ. ສາທຸເດີ ຖ້າມີໂອກາດ ຖ້າມີເວລາກໍມາຮ່ວມເນາະ. ບ່ອນຈອດລົງຈອດລົດ ຫຼືວ່າບ່ອນນັ້ນກໍຕຽມໄວ້ແລ້ວລະ ບັດນີ້ນະ. ກໍແຕ່ຂໍອະໄພຖ້າຕ້ອນຮັບບໍ່ທົ່ວບໍ່ເຖິງເນາະ. ແຕ່ຖ້າຜູ້ໃດຢາກມາອອກໂຮງທອກໂຮງທານ ມາຮັບເປັນເຈົ້າພົງເຈົ້າພາບ ກໍສາມາດເດີນທາງມາໄດ້ເນາະ. ກໍບໍ່ໃກ້ບໍ່ໄກຈາກນະຄອນຫຼວງວຽງຈັນ. ແລ້ວກໍຍາດໂຍມ ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນຈາກຝັ່ງໄທ ຖ້າຢາກຈະມາກໍມາເດີ ໄປກັບໄດ້ສະບາຍເນາະ. ມາທ່ຽວນະຄອນຫຼວງວຽງຈັນ ມາທ່ຽວວັງວຽງກໍໄປກັບໄດ້ສະບາຍ ໄປແວະມາແວະໄດ້ສະບາຍເນາະ. ໄປເຊົ້າເຢັນກັບກໍໄດ້ເດີ. ສາທຸ ສາທຸ ມາທ່ຽວນະຄອນຫຼວງວຽງຈັນ ມາທຳບຸນວັດພະອາຈານເນາະ. ມາເບິ່ງລູກໂຈລູກເນນ ຫຼືວ່າມາໃຫ້ກຳລັງໃຈລູກໂຈລູກເນນເລົ່າຮຽນໜັງສື. ສາທຸ ສາທຸ.